ານໃໝ່ຄືວ່າໄດ້ເງິນລ້ານກວ່າບໍ່ ຫຼືວ່າແນວໃດນີ້ແຫຼະ? ເຈົ້າຊື້ຫຍັງແດ່? ຊື້ຢານີ້ແຫຼະນະ. ໃສ? ອໍ ຢາ ມີແຕ່ຢາທັງໝົດໃດ໋. ຊື້ຢາ. ແຕ່ວ່ານີ້ ໝົດນີ້ ຢານີ້ ແຫຼະພີ່ນ້ອງ ຊື້ຢາ ຮາກໝອກຮາກໄມ້ກໍມີ. ມີ ແຕ່ຮາກໄມ້ກໍໄດ້ໄປຊື້ນຳເຂົາ. ອໍ ແມ່ນເບິດ. ພີ່ນ້ອງເອີຍເນາະ ມື້ນີ້ກໍມາຫາທ່ານໝໍ. ສະບາຍດີເດີທ່ານໝໍ. ສະບາຍດີ. ໂດຍ ເປັນແນວໃດ ມືຕີນແວບແລ້ວບໍ່? ເປັນບາດເປັນແຜນະ? ແວບແດ່ ຍັງແຕ່ບາດນີ້ແຫຼະ. ຍັງແຕ່ບາດບໍ່? ບາດນີ້ແຫຼະ ມັນບໍ່ດີ. ມັນບໍ່ດີບໍ່ເຊົາ. ມັນບໍ່ດີບໍ່ເຊົາ ມັນຮ້ອນ. ນອນໄຫ້ຢູ່ເລີຍຄູ່ມື້. ມັນບໍ່ດີບໍ່ເຊົາ ນອນໄຫ້. ມັນບໍ່ດີ. ມັນບໍ່ດີ ກໍບໍ່ໄດ້ໄປ ແພດໝໍກໍບໍ່ມີແຫຼະເນາະ. ມີແພດໝໍກໍມັນບໍ່ມີເງິນໃຫ້ເພິ່ນ. ອໍ ແລ້ວຢາເພິ່ນ ເພິ່ນກໍແນະນຳຢູ່ ໃຫ້ໄປຫາໝໍບໍ່? ໃຫ້ໄປຫາໝໍ ເພິ່ນວ່າໄປ ຕາມໄປໃໝ່ ເພິ່ນວ່າ. ເພິ່ນແນະນຳ ແຕ່ວ່າເຈົ້າຂອງບັດບໍ່ມີເງິນ. ບໍ່ມີເງິນໄປກໍຢູ່. ອໍ ທີ່ວ່າເງິນທີ່ວ່າເຄີຍຜູ້ໃຫຍ່ເພິ່ນໃຫ້ມາເມື່ອກ່ອນນີ້ເດ້ທ່ານໝໍ ທີ່ວ່າເພິ່ນເຄີຍຜູກເຂົາຕໍ່ຜູກແຂນ ທີ່ວ່າຂຶ້ນເຮືອນຂຶ້ນຊານໃໝ່ ຄືວ່າໄດ້ເງິນລ້ານກວ່າບໍ່ ຫຼືວ່າແນວໃດນີ້ແຫຼະ? ເຈົ້າຊື້ຫຍັງແດ່? ຊື້ຢານີ້ແຫຼະນະ. ໃສ? ອໍ ຢາ ມີແຕ່ຢາທັງໝົດໃດ໋. ຊື້ຢາ. ແຕ່ວ່ານີ້ ໝົດນີ້ ຢານີ້ ແຫຼະພີ່ນ້ອງ ຊື້ຢາ ຮາກໝອກຮາກໄມ້ກໍມີ. ມີ ແຕ່ຮາກໄມ້ກໍໄດ້ໄປຊື້ນຳເຂົາ. ອໍ ແມ່ນເບິດນີ້. ຄືຢ່າງ ແຕ່ລະຢ່າງມັນກໍແພງເນາະ. ແພງໃດ໋. ບາດນີ້ຢາບ້ານເຂົາກໍເພິ່ນປົດໃຫ້ແລ້ວເນາະ. ວ່າຈະເປັນພັນບາດຫັ້ນນະ ກໍເພິ່ນປົດໃຫ້ແລ້ວ. ບາດນີ້ຮາກໄມ້ຕ່າງໆ ຮາກໄມ້ຝຸ່ນ ຮາກໄມ້ອັນນີ້ຫັ້ນນະ ບ່ອນແສນ ບ່ອນ 200,000 ບ່ອນ 300,000 ຫັ້ນນະ. ອໍ ຊື້ມາ ຫວ່າງຖ່າຍບໍ່ອອກ ຫວ່າງຂໍອະນຸຍາດ ຫວ່າງອັນນັ້ນນີ້ນະ ຫວ່າງທີ່ຫຼັງຂຶ້ນເຮືອນໃໝ່ນະບໍ່? ມັນ ອໍ ຍາກແດ່ນະ ໄດ້ຊື້ນຳເພິ່ນອີກ ກໍເບິດ. ໄດ້ຊື້ມາກິນແບບພວກຮາກໝອກຮາກໄມ້ເນາະ. ໂດຍ ພວກຮາກໄມ້ທີ່ວ່າຈຳ ສິ່ງທີ່ວ່າເພິ່ນຖ່າຍບໍ່ອອກ ແລ້ວກໍເພິ່ນຖ່າຍຍາກ ເພິ່ນກໍຊື້ຫຼາຍໆ ມັນກໍບາງອັນມັນກໍ 300,000 400,000 400,000. ວັນນັ້ນແຫຼະ ຕົ້ມກິນຄູ່ມື້ນີ້ກໍ 250,000 ຫັ້ນ ຕົ້ມກິນຢູ່ຄູ່ມື້ນີ້ນະ. ເພິ່ນຕົ້ມກິນຄູ່ມື້ນີ້ ກິນນ້ຳຮາກໄມ້ ພີ່ນ້ອງ ກໍ 250,000 ແຕ່ເວລາ ແຕ່ຕອນນີ້ມີເງິນຕິດກະເປົາຈັກບາດ ຈັກກີບແລ້ວ? ບໍ່ມີຈັກກີບຕອນ ບໍ່ມີຈັກກີບເລີຍ ເຂົາບໍ່ໄດ້ມີໃຜໃຫ້. ອໍ ສົມມຸດວ່າເຂົາມາຂາຍງົວໃຫ້ໂຕໜຶ່ງ ໂຕລະ 500 ກີບນີ້ ມີຊື້ບໍ່? ຍອມ ຍອມ ບໍ່ມີຈັກກີບນີ້ ບໍ່ມີ ກີບໜຶ່ງກໍບໍ່ມີນະ ກະໂຕກະໂຕ. ເຂົາຊິເອົາຄຳມາໃຫ້ກໍບໍ່ມີຊື້. ບໍ່ມີ. ເອົາແລ້ວ ມີຈັກກີບ ເພາະວ່າ ອັດຈັກໃຜ. ອໍ ມີກໍໄດ້ຊື້ຫືດຊື້ຢາໝົດແລ້ວເນາະ. ທີ່ວ່າມັນ ມີກໍຊື້ຫືດຢາກິນກໍນີ້ແຫຼະນັ້ນ. ນີ້ກໍ ມື້ນັ້ນກໍເພິ່ນເອົາໃຫ້ ເຂົາເວົ້າລີໃຫ້ ກໍໄດ້ຊື້ຢານີ້ແຫຼະນັ້ນ ອັນນີ້ ເວົ້າລີໃຫ້ ນີ້ນະ. ຈະໄດ້ຊື້ຫືດຊື້ຢາຫຼາຍ ພີ່ນ້ອງເອີຍ ກໍຊື້ ບໍ່ແມ່ນບໍ່ຊື້ໄດ້ນີ້ ແມ່ນວ່າໄດ້ຊື້ກິນນີ້ ກິນນຳນີ້. ຊື້ຢາຮັກສາເຈົ້າຂອງ ຊື້ຮາກໄມ້ ຊື້ຮາກໄມ້ນຳ ຮາກຕອກ ຮາກໄມ້ເພິ່ນເມືອກິນນຳ. ອໍ ເພິ່ນກໍຊື້ຮາກໄມ້ຮາກຢາ ບໍ່ຕ້ອງເອົາອອກມາດອກ ມັນຫົກ. ຊື້ກິນ. ຊື້ກິນໄປນຳເນາະ. ຊື້ກິນໄປນຳ ພໍທຸເລົາກໍ ເພາະວ່າບໍ່ສະເລົາກໍ ບໍ່ສະເລົາມັນຮ້ອນບາດເລີຍ. ແຕ່ຕອນນີ້ນະ ອຸກໃຈແຕ່ນຳບາດນຳແຜແມ່ນບໍ່? ໂດຍ ອຸກໃຈແຕ່ນຳບາດນຳແຜ ຢ້ານບໍ່ດີ. ໄຫ້ອີກແລ້ວນີ້ນະ ຖາມແຖວນີ້ກໍໄຫ້ແລ້ວ. ຢ້ານເຂົາຕັດຂານີ້ນະ. ເອົາແລ້ວ ເຮັດດົນໄປນີ້ມັນເຂົາຊິຕັດເດ້ນີ້. ລາວຢ້ານບໍ່ດີຢ່າງດຽວ ພີ່ນ້ອງເອີຍ ເຮັດແນວໃດບາດນີ້ເນາະ ຢ້ານບໍ່ດີບໍ່ເຊົາ ເພາະວ່າທາງທ່ານໝໍກະ ອາການຢ່າງອື່ນກະປົກກະຕິ ແຕ່ວ່າມາເປັນບາດເປັນແຜ ທີ່ວ່າ ແຜທີ່ວ່າ ໄຟໄໝ້ບໍ່? ນ້ຳຮ້ອນລວກບໍ່ ຫຼືວ່າ ໄຟໄໝ້? ໂອ້ ໄຟໄໝ້ຕອນທີ່ວ່າເຈົ້າຍ່າງນະບໍ່? ເຂົາຍ່າງນະ ຍ່າງແລ້ວເຂົາແກ່ ມັນແກ່ແລ້ວມັນຖືກຕຽງນີ້ນະ ອັນນີ້ ອໍ ຖືກຕຽງນີ້ນະ ເຂົາເພິ່ນເອົາບໍ່ຜິດ ມັນທະລຸດ ເຂົາທະລຸດ ທະລຸດ ເຂົາແກ່ທະລຸດໄປ ມັນເປີກ ມັນຈະບິດນະ ມັນເປີກແລ້ວມັນກໍບໍ່ເຊົາເລີຍ ບໍ່ເຊົາບາດນີ້ ກໍບໍ່ໄດ້ແບບຮັກສາແບບວ່າໝໍແບບອັນນັ້ນອີ່ຫຼີຫຼໍເນາະ ມີແຕ່ວ່າ ມີເອົາຢາມາໃສ່ ເອົາຢາມາໃສ່ ເອົາຢາມາກິນ ຢາມາກິນມາໃສ່ ແບບແນວລ້າງບາດລ້າງແຜນີ້ເຄີຍລ້າງຢູ່ບໍ່? ມັນບໍ່ມີ ອໍ ບໍ່ມີອັນລ້າງແລ້ວ ມັນບໍ່ມີອັນລ້າງ ມີແຕ່ກິນຢ່າງດຽວພີ່ນ້ອງ ຄັນຢາກໍຢາແກ້ອັກເສບ ເພິ່ນຝາກມາແຕ່ໄທເທົ່ານັ້ນແຫຼະ ເພິ່ນຝາກ ເຂົາຝາກມາແລ້ວ ໄປຂໍເຂົາມາໃຫ້ ເຂົາກໍຢາກໃຫ້ດີ ຈັກຢາໄປຈັ່ງເປັນຢາ ຈັກຕົວຂາວເດ້ ຢາແດງກໍເຄີຍໃສ່ຢູ່ບໍ່? ໃສ່ ກໍຄືເກົ່າ ຄືເກົ່າ ອໍ ຂວາຄືເກົ່າ ໃສ່ນີ້ ຢາຫຍັງກໍຄືເກົ່າ ໃສ່ຕົວແດງນີ້ກໍເປັນໜອງຄືເກົ່າ ໃສ່ຕົວນີ້ມັນເປື່ອຍອີກ ອັນນີ້ ອໍ ແລ້ວມາໃສ່ແກງຫາດອີກແຫ້ງ ແຫ້ງຂອງບໍ່ເຊົາ ອາບນ້ຳກໍຂວາອີກຄືເກົ່າ ແປວ່າຕອນນີ້ທໍລະມານເນາະ ທໍລະມານ ມັນຮ້ອນ ຮ້ອນ ຮ້ອນ ເຈັບ ເຈັບນີ້ກໍບໍ່ປານໃດ ເຈັບ ມັນຮ້ອນເດ້ ມັນຊິບໍ່ໄຫວນ້ຳຮ້ອນນີ້ ຮ້ອນ ບໍ່ໄຫວນ້ຳຮ້ອນ ຄືນີ້ກໍ ອັນ ໃຫ້ລຸງຄຳໄຊນັ້ນ ລາວເອົາມາຫວີ ລາວກໍໄດ້ຫວີ ລາວແພນ້ອຍໄດ້ຫວີ ຫວີແຜເຈົ້າບໍ່? ໂດຍ ມັນຮ້ອນແຮງໃນຄືນນີ້ ອໍ ແບບວ່າເອີ້ນລາວມາຫວີ ມາອັນນັ້ນໃຫ້ ຫວີເລີຍ ເພື່ອນໃຫ້ວ່າມາເບິ່ງແດ່ວ່າ ແຕ່ລາວກໍບໍ່ເຄີຍປະຕິເສດເລີຍເນາະ ກໍມາເບິ່ງ ລາວກໍມາເບິ່ງ ລາວກໍ ອໍ ໂອ້ ລາວລຳບາກ ລຳບາກເດ້ ເຈົ້າກໍ ຂ້ອຍນີ້ແທ້ ແຕ່ວ່າມັນລຳບາກແຮງ ເຈົ້າກໍຄະລຳຢູ່ບໍ່ ເວລາກິນນັ້ນກິນນີ້? ຄະລຳແຫຼະ ເປັນໜໍ່ໄມ້ ຂ້ອຍກໍບໍ່ໄດ້ກິນ ເປັນແບບເຄື່ອງດອງເຄື່ອງຫຍັງນະ ກິນນ້ຳປາຈະບໍ່ໄດ້ຄະລຳ ກິນແຕ່ນ້ຳປາຫັ້ນແຫຼະກັບເຂົ້າ ກັບກົບຂຽດ ປາ ຊີ້ນໝູຊີ້ນຫຍັງກໍກິນບໍ່ໄດ້ ຢ້ານຜິດ ຢ້ານຜິດບາດ ແບບໄກ່ກາເດ້ຊະ? ໄກ່ກໍກິນບໍ່ໄດ້ດອກ ຢ້ານຜິດ ຄະລຳໄປນຳຫັ້ນແຫຼະທ່ານໝໍ ເພາະວ່າເຈົ້າເປັນບາດເປັນແຜ ເພາະວ່າເຈົ້າບໍ່ຄະລຳ ເຈົ້າກໍຊິ ແບບມັນກະແບບວ່າມັນບາດມັນເຫິງແລ້ວ ມັນກະອາດຊິ ມັນກາຍພັນ ມັນເປັນບາດພະຍັກພະແຍກຄືເຂົາເວົ້າຫັ້ນນະ ມັນຈະເປັນເຊຕານອດ ເທື່ອມັນກິນກະດູກ ມັນເປັນມະເຮັງ ມັນຕັບ ແມ່ນຫັ້ນແຫຼ້ວ ເຮົາກໍບໍ່ຮູ້ຄືກັນວ່າ ຕໍ່ໄປເຮົາບໍ່ໄດ້ ເຮົາຮັກສາຢູ່ ຮັກສາແບບບ້ານໆເຮົາ ເຮົາບໍ່ໄດ້ລ້າງທຸກສິ່ງທຸກຢ່າງແບບໝໍແພດເຂົາດູແລນະ ເຊົາແລງກໍບໍ່ໄດ້ລ້າງ ລ້າງມັນເປື່ອຍອອກກ່ອນ ອາບກໍອາບນ້ຳ ອາບຂວາອອກເລີຍ ມັນບໍ່ແຫ້ງ ເຮັດເບິດທຸກສິ່ງທຸກຢ່າງ ກໍຍັງຄືເກົ່າເນາະ ຄືເກົ່າ ຖ້ວຍຫຍັງອັນນັ້ນນະ? ອັນນີ້ນະ ຫຍ້າບົວເລຍ ເຂົາເອີ້ນວ່າ ລາວເຂົາເອີ້ນຫຍ້າບົວເລຍ ມັນຢ້ານປະດົງຕອມມັນໄຂ່ ຫຼັງມືມັນໄຂ່ ອໍ ເພາະວ່າມືເບື້ອງນີ້ມັນຊິໄຂ່ກວ່າເບື້ອງນີ້ ເອີ ເບື້ອງນີ້ໄປເປັນບາດ ເບື້ອງນີ້ໄປໄຂ່ນີ້ ເບິ່ງເອົານີ້ ມີແຕ່ແນວໂຮມ ເອີ ໂຮມ ທ່ານບຸນໂຮມເດ້ນີ້ ທ່ານໝໍບຸນໂຮມ ເອີຍ ທ່ານໝໍ ບໍ່ແມ່ນທ່ານໝໍບຸນໂຮມ ທ່ານໝໍ ມີແຕ່ແນວໂຮມ ສົມຊື່ ເປັນຜູ້ບາດຜູ້ເພງເນາະ ບາດນີ້ແຫຼະສຳຄັນ ເພາະວ່າມັນຮ້ອນມາ ໂອ້ໂຫ ຮ້ອນຄ່ຳມາຫຼາຍ ນອນແຊ່ເຢັນ ບັດໄຄແດ່ ນອນໄຫ້ຢ່າງດຽວ ໄຫ້ຢ່າງດຽວ ຄ່ຳມາເອົາແລ້ວ ແລ້ວເຊີນກິນໝາກພິກແຫ້ງເປັກ ມັນບໍ່ໄດ້ກິນໝາກພິກເດ້ ຍັງຊ່ຳນີ້ ຊ່ຳນີ້ ຮ້ອນ ມັນຮ້ອນ ບໍ່ໄຫວແລ້ວ ມັນຮ້ອນ ມັນຮ້ອນແຜຮ້ອນບາດລາວ ພີ່ນ້ອງເອີຍ ເປັນ ທໍລະມານ ທໍລະມານຈິດໃຈທີ່ວ່າມັນບໍ່ຫາຍ ແລ້ວກໍມັນບໍ່ເຊົາ ພີ່ນ້ອງເອີຍ ລາວກໍພະຍາຍາມໃສ່ທຸກຢ່າງ ແຕ່ວ່າກໍຍັງຄືເກົ່າ ເຮັດແນວໃດກໍຄືເກົ່າ ຄືເກົ່າ ເວົ້າຂໍອະນຸຍາດນຳເພິ່ນບອກວ່າ ຍ່ຽວໃສ່ເດີ ເວົ້າຂໍອະນຸຍາດນຳເດ້ ນີ້ ເວົ້າຄວາມຈິງ ຍ່ຽວໃສ່ເດີ ຍ່ຽວກໍຍ່ຽວໃສ່ລະ ໃຜຍ່ຽວໃສ່ໃຫ້ນະ? ແລ້ວເຂົາຢູ່ແບບນັ້ນນີ້ແຫຼະ ພວກນັ້ນນີ້ແຫຼະ ຍ່ຽວ ເອົານ້ຳຍ່ຽວມາໃສ່ ໂອ້ ມາໃສ່ແຫຼະ ຄືເກົ່າ ຢາຢູ່ນັ້ນນີ້ແລ້ວວ່າ ນີ້ຄືເກົ່າ ເອົາແລ້ວ ບໍ່ຈັກແນວ ຍ່ຽວກໍຄືເກົ່າ ພີ່ນ້ອງເອີຍ ບໍ່ຈັກແນວລາວວ່າ ເຮັດແນວໃດກໍເຮັດເນາະ ຄົບເບິດ ບໍ່ເຊົາ 4 ເດືອນນະ ບໍ່ເຊົາ ບໍ່ເຊົາ ບໍ່ອັນນັ້ນ ພີ່ນ້ອງເອີຍ ຄືເກົ່າ 4 ເດືອນ 5 ເດືອນ ຄືເກົ່າ ເພິ່ນມາເບິ່ງ ເພິ່ນວ່າມີແຕ່ໄປໂຮງໝໍເດີ ເພິ່ນແນະນຳໄປໂຮງໝໍ ຂ້ອຍຈະວ່າໄປໂຮງໝໍ ຂ້ອຍກໍເຮັດບໍ່ໄດ້ ໄປໂຮງໝໍແລ້ວທຳແຜໃໝ່ ກໍຢາກໄປ ພໍຫຍິບກໍຫຍິບ ຢາກໄປ ບັດເງິນຄຳກໍບໍ່ມີ ຢູ່ ຍັງງອຍແງດບາດນີ້ ຄັນດີກໍຄືດີ ຄັນບໍ່ດີກໍຄື ບໍ່ດີ ຄືແລ້ວ ແລ້ວ ນອນໄຫ້ໄປນີ້ ແຕ່ລະມື້ນອນໄຫ້ນອນຮ້ອງຢູ່ແບບນີ້ ໄຫ້ຮ້ອງຢູ່ແບບນີ້ ໄຫ້ຮ້ອງ ບໍ່ມີໃຜມາຄິດເບິ່ງວ່າ ຫາແມ່ ກໍແມ່ເສຍບາບ ເອົາແລ້ວ ພໍ່ເສຍບາບ ກໍເພິ່ນເອື້ອຍກໍໄປຢູ່ໄກ ບັດເອື້ອຍກໍໄປໂຊຢູ່ບ້ານ ເລີຍໄປຫາໃຜກໍບໍ່ໄດ້ບາດ ເລີຍຢູ່ ບໍ່ມີໃຜມາໃກ້ມາທັກ ຄິດຫາເຫັນເອື້ອຍກໍ ເອື້ອຍກໍເຈັບໄຂ້ໄດ້ປ່ວຍຄືກັນ ເອື້ອຍກໍສາມມື້ດີສີ່ມື້ໄຂ້ເລີຍ ສະໝອງອັນ ສະໝອງອັນ ບໍ່ຈັກແນວເວົ້າລາວກໍໄດ້ ເດັກຊິໄປຫາ ຍ່າງກໍຍ່າງເໝືອນຕີນ ໄປບໍ່ໄດ້ ຢູ່ ຍ່າງເປະໆປະໆໄປ ໄປກໍ ຕະກີ້ພໍໄດ້ ຕະກີ້ມັນມຶນແຮງເດ້ ມັນມຶນແຮງ ມັນໂຕນີ້ເດ້ນີ້ ເສັ້ນ ຢ້ານເສັ້ນຂາດບໍ່ຈັກ ເສັ້ນນີ້ຂາດ ມັນກໍມຶນ ມັນກໍໄປບໍ່ໄດ້ແລ້ວບາດນີ້ ຍ່າງບໍ່ໄດ້ແລ້ວບາດນີ້. ລາວກໍທໍລະມານລາວພີ່ນ້ອງເອີຍ ທໍລະມານຈິດໃຈ ທ່ານໝໍ ທໍລະມານວ່າປະມານນີ້ ຫວ່າງ 4 ວັນ 5 ວັນນີ້ເດ້ ໂອ້ ໄດ້ ທໍລະມານນະ 4-5 ວັນນີ້ທໍລະມານ ຮ້ອນ ມັນຮ້ອນເດ້ ຄ່ຳມາ ແຕ່ຊ່ຳນີ້ນະ ກໍຮ້ອນຢູ່ ກໍ ແບບວ່າເຈົ້າໄຫ້ແບບນີ້ ເຈົ້າບໍ່ອາຍບໍ່ ວ່າລູກຫຼານ ຫຼືວ່າລຸງຄຳໄສທີ່ມາຢູ່ໃກ້ແບບນີ້? ຈຳເປັນແລ້ວ ມັນອົດບໍ່ໄດ້ເລີຍຈັ່ງໄຫ້ ມັນຮ້ອນ ໄຫ້ຢ້ານຕາຍ ໄຫ້ຢ້ານຕາຍ ຢ້ານຕາຍ ເອົາແລ້ວ ໂອ້ ມັນກິນດູກນີ້ບໍ່ເຊົານີ້ກໍຕາຍແຫຼະ ອັນ ນີ້ ນັ້ນແຫຼະ FC ເພິ່ນກໍເວົ້າຢູ່ເດ້ທ່ານໝໍ ຫຼືວ່າທ່ານໝໍ ຖ້າບໍ່ຮັກສາຫຍັງກໍຄືເປັນບາດຫຼາຍກໍຕາຍ ຕາຍ ຢ້ານຕາຍ ໄຫ້ຢ້ານຕາຍ ຢ້ານຕາຍອີກແລ້ວ ຢ້ານໄຫ້ຢ້ານຕາຍ ເອົາແລ້ວ ອັນສອງມາຢ້ານເຂົາຕັດນີ້ ໄປຕັດຂາ ເຂົາຕັດມັນຍັງຄືໄດ້ຕາຍນີ້ເດ້ ມັນ ນັ້ນແຫຼະ ຢ່າວ່າ ຢ່າຄິດ ຢ່າວ່າ ນ້ຳຕາຈົນຍ້ອຍ ພີ່ນ້ອງເອີຍ ຕົນລາວ ເຮັດແນວໃດ ສູ້ຕໍ່ໄປເດີພີ່ນ້ອງເອີຍ ທ່ານໝໍເອີຍ ເຮົາກໍເປັນກຳລັງໃຈໃຫ້ ຢາກໃຫ້ເຈົ້າສູ້ເຂັ້ມແຂງ ຄັນເຈົ້າເຫັນອ່ອນແອ ມັນກໍອ່ອນແອໄປນຳ ເຈົ້າກໍຊິລົ້ມໝອນນອນເສື່ອໄດ້ບາດນີ້ ມັນຊິໄປບໍ່ໄດ້ ເຮົາຊິໄດ້ນອນແຫຼະ ເຮົາຊິໄດ້ຄ້າງໂອ້ຍໆ ຜູ້ດຽວກໍຊິຢູ່ນີ້ແຫຼະ ເປັນຫຍັງກໍເປັນຢູ່ນີ້ນະ ກໍຈຳເປັນແຫຼະ ມັນບໍ່ເຊົາເລີຍ ຈຳເປັນ ຈຳເປັນເນາະ ຄັນມັນບໍ່ເຊົາ ບໍ່ເຊົາເດ້ ເພິ່ນວ່າຍັງມີໂອກາດຢູ່ ເພິ່ນວ່າເບິ່ງບໍ່ຊື່ນມື້ນັ້ນນະ ເພິ່ນວ່າຍັງມີໂອກາດຢູ່ ສ່ຳນີ້ມັນບໍ່ທັນໄດ້ດົນ ເພິ່ນກໍເລີຍບອກເຈົ້າ ແນະນຳ ແນະນຳເຈົ້າໄປ ແນະນຳໄປໂຮງໝໍ ໄປບໍ່ມີເງິນຊ້ຳແລ້ວ ທ່ານໝໍ ເພິ່ນແນະນຳເຈົ້າໄປໂຮງໝໍ ແຕ່ວ່າເຈົ້າບໍ່ມີ ເພິ່ນອັນນັ້ນ ເພິ່ນວ່າຂ້ອຍຈະບໍ່ມີຫຍັງເດ້ ເພິ່ນວ່າເອົາອັນນີ້ແຫຼະໃຫ້ ອໍ ຢາແກ້ອັກເສບ ແກ້ອັກເສບນີ້ແຫຼະ ໃຫ້ເພິ່ນໄດ້ກິນ ອັນນີ້ແຫຼະ ເພິ່ນວ່າບໍ່ມີຫຍັງເດ້ ເພິ່ນວ່າບໍ່ເອົາເງິນນຳດອກ ບໍ່ເອົາເງິນເອົາຄຳນຳດອກ ເພິ່ນວ່າ ກິນຊະ ກິນແກ້ອັກເສບໄວ້ພີ່ນ້ອງ ຢ້ານວ່າມັນ ເພາະວ່າຖ້າແບບ ຕ້ອງໃຫ້ມັນແຫ້ງ ອັນນີ້ຕາມເບິ່ງເພິ່ນ ມັນອັກເສບຕອນໃດ ຍັງ ແມ່ນ ມັນແຫ້ງ ເພາະວ່າແຜທ່ານໝໍນີ້ບໍ່ໄດ້ລ້າງບໍ່ໄດ້ຫຍັງພີ່ນ້ອງເອີຍ ເພາະວ່າແຜນີ້ມັນເຂົ້າເລິກເນາະ ໂດຍ ປະມານຂໍ້ມືໜຶ່ງພຸ້ນແຫຼະ ແຕ່ວ່າຄວາມກວ້າງນີ້ກໍຄືຖືວ່າເປັນ 4-5 ມິນພຸ້ນແລ້ວ ຄັນບໍ່ກວ່າ ຜ່າ ຈັກວ່າກໍຜ່າມືພຸ້ນໃດ ໃຫ້ມັນອອກໜອງນະ ມັນອອກໜອງ ປິດໄວ້ ດຽວແມງວັນຂີ້ໃສ່ເດ້ ເຮົາບໍ່ກ້າເບິ່ງ ເຮົາກໍຢ້ານ ເຮົາບໍ່ກ້າເບິ່ງ ເຮົາເຫັນຢູ່ແວບໆແວມໆນີ້ແຫຼະ ເຮົາບໍ່ກ້າໃຫ້ພໍ່ແມ່ພີ່ນ້ອງເບິ່ງ ຢ້ານພໍ່ແມ່ພີ່ນ້ອງວ່າ ຈັ່ງຊັ້ນຈັ່ງຊີ້ ເຮົາເລີຍບໍ່ກ້າໃຫ້ເປີດເບິ່ງເລື່ອງແຜລາວພີ່ນ້ອງເອີຍ ເຮົາກໍແຄ່ເຫັນ ເຮົາກໍຕົກໃຈຄືກັນ ເພາະວ່າແຜລາວບໍ່ຍຸບບໍ່ເຊົາເລີຍຄືເກົ່າ ແຕ່ວ່າກິນຢາກໍລາວກໍກິນຢູ່ ແຕ່ວ່າມັນກໍຕ້ອງແບບ ຄືວ່າແລ້ວຕ້ອງໄປຫາໝໍ ມັນຈັ່ງຊິເຊົາ ຖ້າເປັນແບບນີ້ກໍນອນໄຫ້ແບບນີ້ກໍຄືເກົ່າຫັ້ນແຫຼະ ລາວກໍໄດ້ ຫຼືວ່າຊີວິດຂອງລາວມີແຕ່ຊ່ຳນີ້ ວ່າຄັນວ່າບຸນຮອດຊ່ຳນີ້ກໍມີແຕ່ຊ່ຳນີ້ແຫຼະເນາະທ່ານໝໍ ໂດຍ ມັນຊ່ອຍຫຍັງບໍ່ໄດ້ ຄືວ່າຫັ້ນແຫຼະ ບຸນຮອດຊ່ຳນີ້ ເອົາແຕ່ໝົດຊ່ຳນີ້ເທົ່ານັ້ນ ມັນຊ່ອຍບໍ່ໄດ້ເດ້ ຂ້ອຍກໍຢາກຊ່ອຍຢູ່ ກໍຊ່ອຍແຕ່ເບິ່ງຫູດູແຕ່ຕາ ຂ້ອຍກໍບໍ່ຈັກຊິຊ່ອຍແນວໃດ ຢາກພາໄປຢູ່ດອກ ຫາໝົດຫາໝໍ ກະເງິນຄຳກະບໍ່ມີ ທາງບໍ່ຈ່ອຍກະໄດ້ແຄ່ ແຕ່ມານີ້ກະຍັງໄດ້ແຄ່ເຕີມນ້ຳມັນລົດມາຊື່ໆ ມາໄກຄືກັນ ກະບໍ່ໄດ້ວ່າມີເງິນມີຄຳດອກ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ເພາະວ່າທາງບໍ່ຈ່ອຍກະ ມາຫາທ່ານໝໍກະມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຊີວິດຂອງລາວ. ຕອນນີ້ຊີວິດລາວກະແຍ່ລົງພີ່ນ້ອງເອີຍ ກະຖືວ່າອາການບໍ່ຄ່ອຍດີ. ຕອນນີ້ກະອາການກະອາດຊິແຍ່ລົງໄປເລື້ອຍໆຫັ້ນແຫຼະ ເພາະວ່າແຜລາວບໍ່ຫາຍ ລາວອາດຊິຄິດຫຼາຍແດ່ ຫຼືວ່າແນວໃດກະລໍລຸ້ນຕໍ່ໄປນັ້ນແຫຼະພີ່ນ້ອງເນາະ. ຊີວິດຂອງທ່ານໝໍ ເຮົາກະຢາກໃຫ້ພໍ່ແມ່ພີ່ນ້ອງ FC ຖ້າວ່າຜູ້ໃດມີປັດໄຈເລັກໆນ້ອຍໆ ຫຼືວ່າຫຍັງກະຢາກໃຫ້ພາລາວໄປຫາໝໍ ກະຕິດຕໍ່ມາພໍ່ແມ່ພີ່ນ້ອງ. ຈັ່ງໃດກະເຮົາບ່າວຈ່ອຍຊິເປັນສະພານບຸນໃຫ້ ເພາະວ່າສົງສານລາວ ອີ່ຕົນລາວ ລາວກະຖືວ່າຊ່ອຍຕົວເອງບໍ່ໄດ້ຫຍັງຫັ້ນແຫຼະພີ່ນ້ອງ. ເພາະວ່າທີ່ຖາມເລື່ອງເງິນເລື່ອງຄຳທີ່ວ່າເຄີຍຜ່ານມາ ທີ່ວ່າລາວເຄີຍໄດ້ວ່າຜູກແຂນເຮັດເຮືອນເຮັດຊານ ຫຼືວ່າມີຄົນເອົາໃຫ້ເທື່ອເລັກເທື່ອນ້ອຍແບບນັ້ນ ລາວກະຊື້ຫືດຊື້ຢາກິນ ກະພໍແຕ່ໄດ້ຊື້ຫືດຊື້ຢາກິນຊ່ຳນັ້ນພີ່ນ້ອງເອີຍ. ກະລາງເທື່ອຢາບາງຢ່າງກະແພງ ບາງຢ່າງມັນກະບໍ່ແພງຫັ້ນນະ ມັນຊື້ຄູ່ມື້ຄູ່ເວັນ ລາວຊື້ຮາກໝອກຮາກໄມ້ເດ້ ແຕ່ລະຢ່າງ ລາວຕົ້ມກິນ ລາວກິນຄູ່ມື້ນີ້ກະແບບນີ້ແຫຼະ ຊີວິດຂອງລາວກະແຍ່ລົງພີ່ນ້ອງເອີຍ. ບາດແຜບໍ່ຫາຍ ນອນຮ້ອງໄຫ້ຕະຫຼອດຄືນ ລາວວ່າ 3-4 ມື້ມານີ້ນະບໍ? ໂດຍ. ອໍ 3-4 ມື້ມານີ້ພີ່ນ້ອງເອີຍ 3-4 ມື້ມານີ້ເພິ່ນບໍ່ຫາຍບໍ່ເຊົາພີ່ນ້ອງເອີຍ ບໍ່ດີຂຶ້ນ ກະເລີຍແບບເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ມັນບໍ່ຈັກແນວເຮັດເນາະທ່ານໝໍ. ໂດຍ. ໂອເຄ ຈັກແນວເຮັດ ຈັກທາງໄປ ບໍ່ຈັກທາງແນວໃດເລີຍນີ້. ໂອເຄພີ່ນ້ອງເອີຍ ພົບພໍ້ຄລິບຕໍ່ໄປເດີພໍ່ແມ່ພີ່ນ້ອງ. ຈັ່ງໃດກະສະຫວັດດີ ແລະ ສະບາຍດີທ່ານໝໍ. ສະບາຍດີ.